ລອຍເລີຍພີ່ນ້ອງປ້ອງປາຍ. ໂອ້ຍ ຫົນທາງ. ສະບາຍດີຍາມແລງໆ ພີ່ນ້ອງ. ໂອ້ຍ ຄ່ຳເດ້ພໍ່ເອີຍ ມື້ນີ້ເຮົາໄປຄ່ຳໂພດແລ້ວ. ຫົວໜ້າເອງກໍໂທເຊັກຕັ້ງແຕ່ເຊົ້າພຸ້ນ ຢ້ານເຮົາບໍ່ໄປ. ມື້ນີ້ສາວສຸນີກໍປ່ຽນທິດທາງພີ່ນ້ອງຈ້າ ປ່ຽນທິດທາງ. ມື້ວານນີ້ເຮົາໄປທາງນ້ຳເນາະ ມື້ວານໄປທາງນ້ຳ ວັນນີ້ກໍໄປທາງບົກ ຂຶ້ນໄປໂຄກນູນເລີຍ ໄປໂຄກ ໄປອັນ ໄປເມືອງອຸທຸມພອນພີ່ນ້ອງ. ມື້ນີ້ສາວສຸນີອອກງານ ແຍກວົງ ມື້ນີ້ວົງຊຸບເປີນີສີແກ້ວແຍກວົງ. ມື້ຄືນນີ້ກຳລັງຄົບທີມ. ລາງວັນໄປນຳທ້ອງເບຍບໍ່ມື້ນີ້ນະ? ແມ່ນ ແຕກຄະລຸບປຸບໄປມື້ນີ້ພີ່ນ້ອງເອີຍ ຫາກິນກໍໄດ້. ມື້ນີ້ສາວສຸບເປີນີກະໄປກັບທີມງານບ້ານດົງນ້ອຍຄືເກົ່າພີ່ນ້ອງ ໄປກັບທີມງານເຈົ້າຂອງວົງກໍອີກວົງໜຶ່ງນະ ກະຊິບໍ່ທັນລະເຄີຍໄປນຳລາວຈັກເທື່ອ ແຕ່ວ່າທີມງານນັກຮ້ອງນະກະທີມຂອງອັນສຸກສັນບັນເທີງສິນ. ໂອ້ຍ ລືມ ບໍ່ກຸ້ມຢູ່ດອກ ຖ່ານແດງເຮົາຫາກະໃສ່ກັນ ຖ່ານແດງກຸ້ມເບິດຄືນ ເບິດເຊົ້າຮ້ອງເນາະ. ຄືອັນເຮົາຈະໄປທີມງານຂອງອ້າຍດາວັນເນາະ ອັນທາງອ້າຍວັນໄຊ ອ້າຍວັນໄຊທາງນັ້ນນະ ວັນໄຊ ວັນໄຊທຳມະຊາດພີ່ນ້ອງ ທີ່ເຄີຍເຫັນໃນອັນຊ່ອງຢູທູບສາວສຸນີຫັ້ນລະ ກະເປັນນັກຮ້ອງນຳຜູ້ເກົ່າ ແຕ່ວ່າເຈົ້າຂອງເຄື່ອງເພິ່ນກະປ່ຽນເນາະ ແຕ່ວ່າບ້ານດົງນ້ອຍຄືເກົ່າ. ມາແລງນະ ມ່ວນຊື່ນນຳກັນພີ່ນ້ອງເອີຍ ດຽວຊິຖ່າຍບັນຍາກາດໃຫ້ເບິ່ງ. ກະຄິດຮອດອັນນັ້ນ ພີ່ນ້ອງທາງດົງນ້ອຍຢູ່ ເພາະວ່າປີນີ້ເຮົາຍັງບໍ່ຄ່ອຍໄດ້ໄປເນາະ ເຮົາບໍ່ໄດ້ໄປແຕ່ດົນແລ້ວ. ກະມື້ອື່ນນີ້ກໍຈະໄດ້ໄປນຳອັນວົງດົນຕີສຸກສັນບັນເທີງສິນຄືເກົ່າ ມື້ອື່ນກໍມີອີກໄດ໋ພີ່ນ້ອງ ຍາມມາແລງ. ແຕ່ວ່າມື້ນີ້ສາວສຸນີຂ້າມມາແຕ່ຝັ່ງໄທ ມື້ຄືນນີ້ໄປຮັບໃຊ້ພີ່ນ້ອງທາງດອນຕານ ໄປດອນຕານ ບ້ານໜອງສະໂນ ບ້ານນາສະໂນ ນາສະໂນ ບ້ານນາສະໂນ ອຳເພີດອນຕານ ນາສະໂນ. ກະເຮົາກະຂ້າມມາມື້ເຊົ້ານີ້ເນາະພີ່ນ້ອງ ແລ້ວຕອນແລງຕອນນີ້ກະ ໂອ້ຍ ທຳມະຊາດກຳລັງ ແສງຕາເວັນກຳລັງຊິຕົກດິນ ຈັ່ງວ່າມັນເຈິດຈ້າໃສ່ໜ້າໜູນະ ປາກມາທີໜຶ່ງເລີຍ. ໂອ້ຍ ພໍ່ເອີຍ ຫຼີກແຕ່ຂຸມ ເສັດ ກິນນ້ຳອຸ່ນໄດ໋ພີ່ນ້ອງເອີຍ ລະວັງເດີ. ຈັ່ງວ່າແຫຼະ ຈັ່ງວ່າເສື້ອໂຕໃດກະບໍ່ເອົາ ລະມາເອົາ ລະວັງອີ່ພໍ່ ອີ່ພໍ່ ອີ່ພໍ່ອ້ວນໃຫຍ່ກະດອກກະເດຍ ງົວພີ່ນ້ອງເອີຍ. ຈັ່ງວ່າໃສ່ເສື້ອໂຕນີ້ນະ ມີໂຕດຽວນີ້ພີ່ນ້ອງເອີຍ ເສື້ອກະໄດ້ ກຳວ່າເສື້ອເປັນຂົນນະ ເພິ່ນພັດບໍ່ໃສ່ເສື້ອອັນນີ້ນະ ໃສ່ເສື້ອແຂນຍາວ ເປີດແອ ເຮີ້ຍ ເພິ່ນແພ້ແອ. ຈັ່ງວ່າໜູກໍຈາມຄືກັນໄດ໋ ແບບຄະແນມອັນນ່າ ບໍ່ໃສ່ອັນເສື້ອແບບນີ້ຫັ້ນເດ້ ແຫຼະ ເຮົາຖືກອາກາດເຢັນມັນກໍຊິຈາມເນາະ ນັ່ງໃນແອໃນຫຍັງຄືກັນ. ບາດນີ້ອັນນີ້ເຮົາແບບໃສ່ໄວ້ ແບບຄືຕຸ້ມຜ້າຫົ່ມໄວ້ຫັ້ນເດ້. ຈັ່ງວ່າພໍອອກແດ່ ເຮົາກິນນ້ຳອຸ່ນກໍຮ້ອງເພງອອກແດ່ ຄືນນີ້ກໍ ຂັບດີໆ ຂັບດີໆ. ເອົາ ບັດມື້ນີ້ກໍບໍ່ປິດເນາະ. ເອົາ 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 ລົດຈັກ ອີຕາລຸກບໍ່? ບໍ່ແມ່ນ. ນີ້ນະ ເສື້ອໃນຮ້ານນີ້ງາມໆ ເສື້ອຂົນແບບນີ້ນະ ເອົາເປີມາເສື້ອເລີຍໆ. ຈັກເປັນງານຫຍັງເນາະ ມາແລງພີ່ນ້ອງເອີຍ ງານດອງຫຼືງານຫຍັງນີ້ແຫຼະ ໜ້າຈະເປັນງານດອງ ໜ້າຈະເປັນງານດອງ. ແຕ່ທາງໃນນະກໍຈະເປັນອີ່ຫຍັງ ຊຸບເປີນີເໝືອນເດີມຮະ ເປີດເອິກເປີດອ່າງຈັກໜ້ອຍ ກໍຈະເປັນເສື້ອລາຍລູກໄມ້ ແບບລາຍລູກໄມ້ຜູ້ເຖົ້າ. ຈັກຊິໃສ່ໂຕນີ້ເລີຍ ຫຼືຈັກຊິໃສ່ເສື້ອໃໝ່ແຫຼະ ໄປເບິ່ງກ່ອນ. ເທື່ອຂີ້ຄ້ານປ່ຽນກໍໃສ່ຊຸດນີ້ເລີຍ ຮ້ອງເພງເລີຍຈ້າພີ່ນ້ອງ. ໄປເບິ່ງງານກ່ອນ ວ່າງານໃຫຍ່ແຄ່ໄໜ. ໂອ້ຍ ໂອ້ຍ ເອົ້າ ແມ່ກັບລູກກໍດີ ສາວປະເທດໄທກັບເຈົ້າ. ໄປສົ່ງເດັກໆ ຈະວ່າຊິພາກັນໄປງານວັນເກີດວັນໃໝ່ບໍ່ຈັກ ກະຢ່າດອກ ຂ້ອຍໃຫ້ວັນໃໝ່ໄປແລ້ວແຫຼະ. ນາຍເທບ ກະຊິພໍ່ໃຫຍ່ຫັ້ນແຫຼະຜູກແຂນໃຫ້ ຄັນພໍ່ໃຫຍ່ພາໄປກະ ເຂົາຊິບໍ່ຄຸມພໍ່ໃຫຍ່ບໍ່ເນາະ ລືມບອກ. ເອີ ບອກນ້ອງຟ້າກໍໄດ້ເນາະ ແຊັດບອກນ້ອງຟ້າ ໄປງານວັນເກີດວັນໃໝ່ນີ້. ທາງຍັງຍາວໄກພີ່ນ້ອງເອີຍ ຍັງໄກເຕີບ ຢ້ານມືດມື້ນີ້ ເພາະວ່າບ້ານດົງນ້ອຍມັນກໍຢູ່ເຊໂນພຸ້ນເນາະພີ່ນ້ອງ ເກືອບທາງໄປເຊໂນ ແຕ່ບໍ່ທັນຮອດເຊໂນ ໄກກວ່າເຊໂນຢູ່. ແຕ່ໜູກໍຈະໄປຖ່າຍວິຖີຊີວິດໃຫ້ດູ ຊີວິດຂອງສາວນັກຮ້ອງ ເຈີດໃຕ້ເຈີດເໜືອນະຄະພີ່ນ້ອງ. ດີແຕ່ເຮົານະບໍ່ໄດ້ມີງານເຊົ້າພີ່ນ້ອງ ແຕ່ວ່າຊຸມດາວັນກັບອາຈານສຸບັນຫັ້ນມີງານເຊົ້າ. ອາຈານສຸບັນເພິ່ນກໍຈະໄປແຖວໜອງບົວຫັ້ນແຫຼະ ໄປງານເຊົ້າແມ່ນບໍ່? ງານຫຍັງເກາະ ບ້ານຫຍັງເກາະລາວ ບ້ານຕິວ ບ້ານຕິວ ອໍ ບ້ານນາພອງຕິວ ເພິ່ນໄປບ້ານນາພອງຕິວ ອາຈານສຸບັນເນາະ ແຕກອຸລຸກພູພາຍ ກາງເວັນກັບນ້ອງມາຍ. ລືມວ່າຊິສົ່ງຄລິບອາຈານສຸບັນ ລາວບໍ່ທັນມີເວລາດອກ ແຕ່ເຈົ້າກໍຢ່າຟ້າວລົບມັນ. ແລ້ວກະດາວັນກໍໄປເທິງກາງເວັນກາງຄືນໄດ໋ ດາວັນເພິ່ນເມົາຫຼາຍກວ່າໝູ່ເພິ່ນມື້ນີ້. ທີມງານໜ້າຈະເປັນທີມງານຂອງຟອງເບຍທີ່ສາວສຸດີໄປເມື່ອກ່ອນຫັ້ນພີ່ນ້ອງ. ຄັນແບບຖືກມື້ເຮົາວ່າງນະ ກໍຈະໄດ້ໄປນຳໝູ່ຢູ່ ພໍດີບັງເອີນ ແຕ່ວ່າລາງເທື່ອງານນະມັນໂທມາ ມາກໍມາມື້ດຽວກັນເນາະພີ່ນ້ອງ. ເຮົາກໍຈະຮັບໄດ້ແຄ່ງານດຽວ ວັນໜຶ່ງຮັບໄດ້ສອງງານ ທີ່ ສປປ ລາວ ໄດ໋ ຮັບໄດ້ສອງງານ ກາງເວັນແລ້ວກໍກາງຄືນພີ່ນ້ອງ. ເພາະວ່າເຮົາຊິໄປແບບ 2 ຊົ່ວໂມງ 3 ຊົ່ວໂມງ ບໍ່ໄດ້ພີ່ນ້ອງ ເພາະວ່າອັນ FC ເຈົ້າພາບເພິ່ນກໍຢາກມ່ວນເນາະ ເພິ່ນຈ້າງເຮົາໄປກໍເພື່ອທຳຄວາມມ່ວນຄວາມຊື່ນໃຫ້ ເພິ່ນກໍໃຫ້ຄຸ້ມ ແລະເສັ້ນທາງເຮົາມັນກໍໄກ ເສັ້ນທາງເຮົາມັນໄກ ໃກ້ກໍເປັນໄກພີ່ນ້ອງ ເນື່ອງຈາກວ່າຫົນທາງເຮົາມັນບໍ່ສະດວກສຳບາຍປານໃດເນາະ ມັນກໍຈະມີຂຸມມີບໍ່ ມີລາດຢາງແດ່ ມີທາງແດງແດ່ ແລະເຮົາແລ່ນໄວບໍ່ໄດ້ ເຮົາກໍຈະຮັບແຄ່ສອງງານເນາະ ບໍ່ຄືນັກຮ້ອງດັງທາງໄທ ເພິ່ນກໍຈະຮັບເປັນຊົ່ວໂມງຊົ່ວໂມງ ແຕ່ສຳລັບຊຸມເຮົານີ້ຄືມອບຄວາມມ່ວນຄວາມຊື່ນໃຫ້ເຈົ້າພາບເຕັມທີ່ໄປເລີຍໃນ 8 ຊົ່ວໂມງ 8 ຊົ່ວໂມງ ຮ້ອງເພງ 8 ຊົ່ວໂມງຄ່ະ. ຖ້າງານໃດທີ່ແບບເບົາໆແດ່ກໍ 5 ຊົ່ວໂມງ 4 ຊົ່ວໂມງ 3 ຊົ່ວໂມງ ປະມານນັ້ນຈ້ະພີ່ນ້ອງ. ໂອເຄ ໄປເຈີກັນຢູ່ທີ່ງານເລີຍ ຊວນ. ສຳພັນຈັກໜ່ອຍ ທາງໃຫຍ່ເຈົ້າພາບເຮົາ ແຕ່ກໍມີສໍດອກໄມ້ ຫຼື ມືຄູ່ດອກໄມ້ ແຕ່ເພິ່ນຕັ້ງເທິງກາງນີ້ເນາະ ປະຊາສຳພັນແດ່ ບໍ່ມີແລ້ວກໍຢ່າ ກິນເຂົ້າ ມາຮອດແລ້ວພີ່ນ້ອງ ກິນເຂົ້າບາດນີ້ ເພື່ອໃຫ້ມັນລາບລື່ນ ກິນເຂົ້າປຸ້ນນະ ເປັນຕາແຊບເດ້ ເຂົ້າປຸ້ນ ເຮົາເຮັດຫຍັງກໍໃຫ້ມັນສົມກຽດສົມສັກສີ ທັງຜູ້ໃຫຍ່ເພິ່ນຈັດງານກໍໄດ້ ແຕ່ບ້ານອື່ນມັນທຳງານກໍມ່ວນແທ້ໆ ມ່ວນແທ້ໆ ເພິ່ນນະ. ເອົາຫຼານນ້ອຍເມືອບໍ່? ເມືອນະ ຍາກຫຼານ ຫາກິນທາງໃສອູ້ເລີຍນີ້ ເປັນຄົນທຳນະ ເປັນຜູ້ຊົງເລີຍ ເຈົ້າ ເອົາ ໄປກິນນຳກັນ. ມັນເປັນການສະໜອງ ເຈົ້າ ທີມງານສຶກສາຕາມ ຕາມຄລິບນະ ຈະເປັນນ້ອງນ້ຳຈັນກັບອັນຈັນເດຊາ ຫາທີ່ອັນມ່ວນໆ ເຊີນໆ ພີ່ນ້ອງເນາະ. ເພິ່ນຕັດແລ້ວກໍໃຫ້ອາຈານເພິ່ນແນະນຳໃຫ້ທາງໝູ່ຫົວໜ້າວົງເພິ່ນປັບໃຫ້ ເອົາ ເຊີນເຂົ້າມາພີ່ນ້ອງ ເຊີນເຂົ້າມາ ນັ່ງນຳໂຕະນຳຕັນ. ຊ່ວງນີ້ກໍເຈົ້າພາບເຮົາກໍກຳລັງຈັດສະຖານທີ່ ໂຕະໃນໂຕະນອກ ໂຕະໂຂກໂຕະແຈ ຍົກຈອກຍົກແກ້ວ ໃຫ້ມັນ ໂອ້ຍວ່າ ເອົາສອງສາມຈອກ ເອົາໂລກນີ້ຄືມາໂສພາແທ້ເນາະ ເພາະວ່າໄດ້ຄົນເຮົາ ເຈົ້າ ເອົາ ຢູ່ດີມີແຮງເບິດທຸກພາກສ່ວນເດີ ເດີ ອ້າຍນ້ອງໆ ທັງໃນທັງນອກ ມານັ່ງໃນນີ້ກໍໄດ້ ນັ່ງໃກ້ໆກັນກໍໄດ້ ໄປມັນຮ້ອນ ບໍ່ຮ້ອນປານໃດ ໜາວ ກໍພໍດີ ອຢ ໄດ້ພີ່ນ້ອງເອີຍເນາະ ເຈົ້າ. ກະຈັກໜ່ອຍກະຊິເຂົ້າສູ່ຄວາມມ່ວນຄວາມຊື່ນ ປະມານ 7-8 ໂມງແລ້ວພີ່ນ້ອງ ໃຫ້ ນັກຮ້ອງນັກປະພັນເຮົາແປງໜ້າແປງໂຕກ່ອນ ເປັນງານແຈກເຂົ້າ ກໍບໍ່ໄດ້ແຕ່ງເຖິງເລີຍກໍໄດ້ ຈ້າພີ່ນ້ອງ. ເພິ່ນຊິມາແຕ່ງກໍຈັກໜ້ອຍກໍເດີ ງານແຈກເຂົ້າ ປານໃດດອກ ເຈົ້າ ອັນນີ້ກໍໃຫ້ທາງອາຈານໃຫຍ່ເພິ່ນ ທາງບ້ານ ແນະນຳໃຫ້ທາງ ບ້ານໜອງນ້ອຍຫົວຄຳ ສະຖານີເຮົາ ເຕັກນິກເຮົາກໍຍັງບໍ່ທັນຊຳນານ ຍັງບໍ່ທັນຊຳນານເທົ່າໃດເນາະ ຄັນສະຖານີເຮົາຊຳນານກໍໃຊ້ຢູ່ ສຳລັບເມຍໃໝ່ຜູ້ໃດເນາະ ແມ່ລູກພະຍາບານ ແມ່ລູກພະຍາບານ ຍັງບໍ່ຊຳນານກໍສຳລັບເມຍໃໝ່ ຄັນຜູ້ເຖົ້າໃຊ້ໄປນາບໍ່ ໄປຈົນຄ່ຳຜູ້ໃດ ຄ່ຳບໍ່ໄດ້ປ້ອນ ຄ່ຳນີ້ນອນເວັນເບິດມື້ ໂອ້ຍ ໂອ້ຍ ຄືບໍ່ດີໃຈຫາເດ້ບັດນີ້. ແມ່ລືມ ໂດຍ ຊ່ວງນີ້ກໍກຳລັງ ນັກຮ້ອງເຮົາ ບໍ່ທັນໄດ້ຮັບ ບໍ່ທັນໄດ້ຮັບ. ອາກາດມື້ນີ້ກໍ ໂທມາເດ້ ບໍ່ໜາວ ປິດໄປເລີຍໂທລະສັບ ຊິເປັນແບບ ລົມໜ້ອຍໜຶ່ງ ແຕ່ວ່າເຢັນໆ ອັນ ທາງນອກກໍໜາວ ທາງໃນກໍໜາວ ກິນນ້ຳແຂງກໍໄມ່ໜາວເດ້. ຊ່ວງນີ້ກໍກຳລັງ ທາງອາຈານເພິ່ນ ປັບເຄື່ອງຊົງເຮົາ ຢາກໃຫ້ມັນເໝາະສົມກັບແນວຄິດຈິດໃຈເພິ່ນກ່ອນ ໂອ້ຍ ແລ້ວຈະຊື້ໃໝ່ເນາະ ແມ່ນບໍ່ ພະຍາບານ? ເພື່ອຊິປັບໄດ້ ຄືເຮົາຫັ້ນເອົາລູກເອົາເມຍແລ້ວ ເພື່ອເມຍເຮົາຊິຈຳເຮົາໄດ້ເຫິງເຕີບ ໄດ້ພໍເອົາ ເພື່ອຊິຖືກລູກກິນຖືກປາກຖືກຄໍກໍບໍ່ໄດ້ງ່າຍດາຍ. ບໍ່ເປັນຫຍັງພີ່ນ້ອງ ຍົກຈອກ ເຮົາກໍບໍ່ໄດ້ພັກຜ່ອນ ຕິດໜີ້ຕິດສິນ ມື້ອື່ນນີ້ກໍພຸ້ນລະ ບ້ານຫ້ວຍສັກທອງ ມື້ອື່ນນີ້ ຕອນແລງ ທາງຂະນ້ອຍກໍຊິມາຫົວຄ່ຳ ແຍ່ໄປແລ້ວບາດນີ້ ໂອ້ຍ ຈະເປັນໝາກໂມເດ້ ພະຍາບານເອີຍ ຍາມເພື່ອນັ້ນ ເພື່ອນີ້ເນາະ ວັນໄຊທຳມະຊາດ ຜ່າແຍກຂັນແຍກໃຫ້ໄດ້ກິນຄູ່ຄົນ ເຈົ້າ ໂອ້ຍ ອ່ອນຊ້ອນ ຍົກເຈົ້າຄົນນະ ເອົາ 100 ແລ້ວເດີ ມັນຈັ່ງໃຈເກີນຮ້ອຍ ຢ່າວ່າໄດ້ເປັນໜ້າເກົ້າໜຶ່ງຖອຍຫຼັງສີ່ ເຮັດໄດ້ບໍ່ ນ້ອງເຮັດໄດ້ບໍ່ ຄືວ່າ ຊິເປັນຜ້າປິດໄມບໍ່ ເອົາໄດ້ໄໝເນາະ ເອີຍ ຢ່າເວົ້າ ຢ່າເວົ້າ ຢ້ານກະລາຫົກກະລາສາກປິວມາທົ່ວລະຂະນ້ອຍ ໂດຍ. ຈະລໍ ບ້ານພີ່ນ້ອງມາ ຢູ່ບ້ານໃຕ້ບ້ານເໜືອ ມາ ມາ ບ້ານເຮົານີ້ສາມັກຄີຮັກແພງແບ່ງປັນກັນພີ່ນ້ອງເອີຍ ລຸ້ນສາມັກຄີກັນ ເຈ້ໃຫຍ່ເຈ້ນ້ອຍ ບໍ່ມີເງິນເຂົາກໍຮ້ອງວ່າເຈ້ແລ້ວເນາະ ກະໃສ່ກອງຢອກມາເຈ້ໂລດ. ອາຈານເພິ່ນກໍ ໂອ້ຍ ຈຳ ຈຳມາແລ້ວ ມື້ນີ້ວັນຫຍັງ ແລງພອດເບິດຄືນ ເຮົາມື້ອື່ນວັນທິດເບິດມື້ແມ່ນບໍ່? ມື້ນີ້ເດ້ວັນທິດເບິດມື້ເນາະອາຈານເນາະ ເພິ່ນໄດ້ພັກປີໃໝ່ ສ້າງສັນບັນຍາກາດ ປີ 2026 ຍາວເອົາບ້ານເລີຍບາດນີ້ພີ່ນ້ອງ ເຈົ້າ 2025 2026 ອາຍຸສັງຂານເຮົາກໍຍ່າງໄປອີກວ່າ ຄັນວ່າມີຜູ້ຍໍເຂົ້າເຮົາກໍເອົາຄຳໜຶ່ງສອງຄຳແນ່ນ້ອງເອີຍ ອ້າຍນີ້ ບໍ່ກິນຫຼາຍດອກ ວັນລະຄຳສອງຄຳ ມັນກໍດີໃຈເດ້ ກິນແລ້ວເຮົາກໍຍໍມືໃຫ້ສາທຸ ຂໍໃຫ້ໂຊກໃຫ້ໝານເດີ.